ກະຕະເວທິຕາຕິ. ອິໂຕປະລັງ ທຳໂມ ສັກກະຈັງ ໂສຕັບໂພຕິ. ນະໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ສະແດງພະສັດທຳມະເທດສະໜາ ພັນລະນາຄຳສອນແຫ່ງອົງສົມເດັດພະບໍລົມສາສະດາສຳມາສຳພຸດທະເຈົ້າ ເພື່ອເປັນການເພີ່ມພູນສະຕິປັນຍາ ແລະ ເປັນການສະເຫຼີມສະຫຼອງສັດທາປະສາທະໃຫ້ແກ່ທ່ານເຈົ້າພາບເຈົ້າສັດທາ. ບັດນີ້ໝາຍມີຂໍຊິເຊີນເປັນເຄົ້າ ພ້ອມດ້ວຍລູກເຕົ້າຍາດຕິພີ່ນ້ອງ ທັງເພື່ອນມິດສະຫາຍ ທັງຢູ່ໃກ້ ແລະ ຢູ່ໄກ ໄດ້ມາຮ່ວມບຳເພັນບຸນກຸສົນ ຖວາຍກອງມະຫາອັດຖະ ພ້ອມດ້ວຍປັດໄຈໄທຍະທານຕ່າງໆ ເພື່ອອຸທິດກັນປະນະຜົນ ໄປໃຫ້ແກ່ດວງວິນຍານຜູ້ວາຍຊົນຕ່າງໆ ມີແມ່ໄຕເປັນຄຳກອງເປັນເຄົ້າ ກໍຖືວ່າເປັນການສະແດງອອກເຖິງຄວາມຮັກຄວາມແພງ ຄວາມກະຕັນຍູຮູ້ບຸນຄຸນ ທັງຂອງຜູ້ເປັນສາມີ ແລະ ກະລູກຫຼານ ກໍເປັນສິ່ງທີ່ພວກເຮົາທ່ານທັງຫຼາຍຄວນປະພຶດຄວນກະທຳຕາມໜ້າທີ່ແບບຢ່າງຂອງລູກຫຼານໃນທາງພຸດທະສາສະໜາ ຄືບຳເພັນໜ້າທີ່ຫ້າປະການໃຫ້ສຳເລັດບໍລິບູນ. ຄືໄລຍະທີໜຶ່ງ ຄືຕອນເພິ່ນມີຊີວິດຢູ່, ໄລຍະທີສອງ ຄືເພິ່ນລ່ວງລັບໄປແລ້ວ. ໄລຍະທີ່ເພິ່ນມີຊີວິດຢູ່ນັ້ນກໍຄືມີສີ່ຢ່າງ ຄືການຊ່ວຍເຫຼືອການງານເພິ່ນ, ເພິ່ນລ້ຽງເຮົາແລ້ວ ເຮົາລ້ຽງເພິ່ນຕອບ, ດຳລົງວົງສະກຸນໃຫ້ເປັນໄປ, ປະພຶດຕົນໃຫ້ເປັນຜູ້ເໝາະສົມທີ່ຈະໄດ້ຮັບຊັບມໍລະດົກຈາກພໍ່ແມ່. ແລະ ວາລະທີສອງ ກໍຄືວາລະສຸດທ້າຍ ເປັນຂໍ້ທີຫ້າ ເມື່ອເພິ່ນລາໂລກໄປແລ້ວ ທຳບຸນອຸທິດສ່ວນກຸສົນໃຫ້. ອັນນີ້ຖືວ່າເປັນສິ່ງສຳຄັນ. ສະນັ້ນ ເມື່ອລະນຶກເຖິງຄຸນາປະການ ສິ່ງທີ່ພໍ່ແມ່ໄດ້ກະທຳມາ ລ້ຽງດູປູເສື່ອເຮົາມາຕັ້ງແຕ່ນ້ອຍໆ ຈະໄດ້ເຫັນວ່າ ກວ່າຈະເຖິງວັນນີ້ ເຮົາກໍເປັນຜູ້ໂຊກດີຜູ້ໜຶ່ງໃນໂລກ. ໂຊກດີອັນໃດວ່າຊັ້ນ? ໂຊກດີຍ້ອນວ່າພໍ່ແມ່ບໍ່ໄດ້ຕາຍປະເຮົາແຕ່ຍັງນ້ອຍໆ, ລ້ຽງເຮົາມາຈົນຈະເລີນເຕີບໃຫຍ່, ພໍ່ແມ່ຈົນເຖົ້າຈົນແກ່ແລ້ວຈຶ່ງເສຍໄປ. ອັນນີ້ຖືວ່າເປັນຄວາມໂຊກດີຂອງເຮົາ. ເພາະມີຫຼາຍເຮືອນຫຼາຍຄອບຄົວ, ລູກເຕົ້າເຫຼົ່າຫຼານບາງຄົນ ພໍ່ແມ່ຕາຍເສຍຕັ້ງແຕ່ຍັງນ້ອຍໆ, ປ່ອຍປະໃຫ້ຢູ່ນຳພໍ່ຕູ້ແມ່ຕູ້, ບາງທີກໍຝາກພີ່ຝາກນ້ອງເປັນຜູ້ລ້ຽງດູ. ແຕ່ວ່າອັນນີ້ເຮົາບໍ່ໄດ້ເສຍພໍ່ ບໍ່ໄດ້ເສຍແມ່ແຕ່ຍັງນ້ອຍໆ, ຖືວ່າເປັນຜູ້ອຸປະຖຳຄ້ຳຊູ ລ້ຽງດູເຮົາມາ ຢູ່ທາງຮ່ຳຮຽນ ຢູ່ທາງສຶກສາ ຢູ່ທາງທຳມາຫາກິນ, ເປັນຄອບຄົວທີ່ອົບອຸ່ນ. ອັນນີ້ເປັນຄວາມໂຊກດີຂອງເຮົາເດ້, ພິຈາລະນາແລ້ວກໍໜ້າພູມໃຈ. ນັ້ນຄຳບູຮານເພິ່ນຈຶ່ງກ່າວເອົາໄວ້ວ່າ ຖ້າເສຍແມ່ແຜບໍ່ພໍວ່າ, ເສຍພໍ່ຝາເຮືອນບໍ່ພໍຕ້ອນ. ຜູ້ໃດທີ່ພໍ່ແມ່ເສຍແຕ່ນ້ອຍໆນີ້ ເອີ້ນວ່າເປັນຜູ້ອາພັບ. ສະໄໝກ່ອນນັ້ນ ເປັນລູກຍິງລູກສາວນີ້ຈະຕ້ອງຮຽນຕ່ຳຜ້າຕ່ຳແພ. ຖ້າແມ່ຕາຍເສຍ ບໍ່ມີຜູ້ບອກສອນ, ບໍ່ມີຜູ້ລ່ຳໄລ, ເອີ້ນວ່າແຜບໍ່ພໍວ່າ. ຖ້າເປັນຜູ້ຊາຍນີ້ກໍຈະເນັ້ນໜັກເລື່ອງເຄື່ອງເຮືອນຂອງສານ, ການຕັດໄມ້, ການຟັນໄມ້, ການປຸກເຮືອນປຸກຊານ, ໃຫ້ຮູ້ຈັກວ່າໄມ້ຂາງ, ໄມ້ຕົງ, ໄມ້ເສົາ, ໄມ້ຄື, ໄມ້ແປ, ໄມ້ກ່ອນ, ໃຫ້ຮູ້ຈັກຊື່ໄມ້ ວ່າອັນໃດເປັນຄື, ອັນໃດເປັນຂາງ, ອັນໃດເປັນຝາ, ອັນໃດເປັນເສັ້ນຝາ, ອັນໃດເປັນຂອບປະຕູ, ໜ້າຕ່າງ, ວົງກົບ, ກອງຢ້ຽມຕ່າງໆ. ຜູ້ຊາຍຈະຕ້ອງຮຽນຮູ້ເລື່ອງກ່ຽວກັບວຽກພາຍນອກ. ຜູ້ຍິງຈະເວົ້າເລື່ອງຜ້າແພ, ເລື່ອງເຄື່ອງຢູ່ຂອງກິນ. ນັ້ນຖ້າບໍ່ມີພໍ່ແນະນຳຄຳສອນ, ເພິ່ນວ່າຝາເຮືອນບໍ່ພໍຕ້ອນ. ແຕ່ກີ້ກະສັບກະແຕກນີ້ແຫຼະ ມາສານເປັນຝາ. ຖ້າບໍ່ມີຄວາມຮູ້, ບໍ່ມີພໍ່ເປັນຜູ້ນຳນິນຳໄນ, ເປັນຜູ້ເປີດທາງບອກສອນ, ລູກກະຊິບໍ່ເປັນລູກ, ຄອບຄົວບໍ່ອົບອຸ່ນ, ແຕກສານນະໂມໄປ. ອັນນີ້ຖືວ່າເປັນຄວາມໂຊກດີ, ໜ້າພູມອົກໜ້າພູມໃຈ. ນອກຈາກນັ້ນເພິ່ນກໍຍັງມີຄຳປຽບທຽບອີກວ່າ ບໍ່ມີພໍ່ເໝືອນໄມ້ຄໍຫັກ, ບໍ່ມີແມ່ເໝືອນແພແຕກ. ການເດີນທາງທາງນ້ຳແຕ່ກີ້ຈະຕ້ອງຂີ່ເຮືອຂີ່ແພ, ຈຳຕ້ອງມີໄມ້ທໍສຳລັບສັກຢັນໄປ ຄວບຄຸມທິດທາງເຮືອ, ທິດທາງແພ ໃຫ້ໄປໃນທາງທີ່ເໝາະສົມ. ແລະ ໄມ້ທໍນີ້ຈຶ່ງເປັນເໝືອນກັບຫາງເສືອເຮືອສະໄໝໃໝ່ຂອງພວກເຮົາເນາະ. ແລ້ວຈະເປັນຄວບຄຸມທິດທາງ ຖ້າບໍ່ມີພໍ່ແລ້ວນະ ທິດທາງນັ້ນກໍຈະເສຍ ບໍ່ຮູ້ວ່າຈະເດີນທາງ ມີແຜນການຊີວິດແນວໃດ ຂັ້ນຕອນໃນການໃຊ້ຊີວິດ ໃນການຮ່ຳຮຽນ ການສຶກສາຫາຄວາມຮູ້ ໃນການພັດທະນາຕົນ ໃນການເຮັດໄຮ່ໄຖນາ ໃນການທຳມາຫາລ້ຽງຊີບ ຈະຂາດທິດທາງ. ແຕ່ກໍຍັງດີເດ້ ເພິ່ນວ່ານະ ຂາດພໍ່ບໍ່ທໍ່ຂາດແມ່ ເພິ່ນວ່າຊີ້. ຖ້າຂາດແມ່ເໝືອນແຜແຕກຊັກ ຖ້າແຜແຕກນີ້ ໝາຍຄວາມວ່າເຮົາຕ້ອງໄດ້ເພິ່ງກຳລັງຂອງເຮົາເອງ ໃນການທີ່ຈະລອຍນ້ຳ. ແລ້ວບາດນີ້ຖ້າແຜແຕກນີ້ ຄົນສ່ວນຫຼາຍກໍບໍ່ຄ່ອຍຈະລອຍໄປໃນທິດທາງດຽວກັນ. ຕ່າງຝ່າຍຕ່າງເອົາຕົວລອດ. ບາງຄົນກໍຈະໄປຝັ່ງຊ້າຍ, ບາງຄົນກໍຊິໄປຝັ່ງຂວາ, ບາງຄົນກໍຊິທວນນ້ຳ, ບາງຄົນກໍຊິລ່ອງນ້ຳ. ເໝືອນກັບລູກ ທັງລູກຍິງລູກຊາຍ ມີແນວຄິດຈິດໃຈທີ່ແຕກຕ່າງ. ຖ້າຂາດພໍ່ຂາດແມ່ເປັນຮົ່ມໂພໂຕຮົ່ມໃຫ້ ຂາດຮົ່ມໂພຮົ່ມໄຊໄປ ລູກຫຼານກໍເອົາໃຈຕົວເອງ, ຕ່າງຄົນຕ່າງຄິດ, ບໍ່ງຶດບໍ່ງໍຜູ້ໃດ, ຕ່າງຝ່າຍກໍຕ່າງເອົາຕົວລອດ. ຊິກັບມາເຕົ້າໂຮມມາມັດແຜໃຫ້ເປັນຄືເກົ່າ ແລ້ວພ້ອມກັນຂີ່ພ້ອມກັນລ່ອງນີ້ ເປັນເລື່ອງຍາກ. ນັ້ນຈຶ່ງເປັນສິ່ງສຳຄັນວ່າ ການທີ່ເຮົາເຮັດບຸນໃນວັນນີ້ ອັນທີໜຶ່ງ ເປັນການເຕົ້າໂຮມພີ່ນ້ອງທີ່ຢູ່ຄົນລະທິດລະທາງ ໃຫ້ກັບມາເຮັດບຸນຮ່ວມກັນ, ກິນເຂົ້າຮ່ວມກັນ, ຖາມໄຖ່ສາລະທຸກສຸກດິບ. ອັນນີ້ຖືວ່າສະໝານນ້ຳໃຈຂອງຍາດຕິພີ່ນ້ອງເອົາໄວ້ໄດ້. ອັນນີ້ເພາະວ່າເຮົາຍັງມີພໍ່ຢູ່ເປັນຮົ່ມໂພຮົ່ມໄຊ, ແຕ່ຖ້າຂາດພໍ່ໄປນີ້ກໍບໍ່ຮູ້ຊິເປັນແນວໃດຕໍ່ໄປ. ຕ່າງຝ່າຍກໍມີຄອບຄົວເປັນຂອງຕົນເອງ, ມີລູກທີ່ຈະຕ້ອງຮັບຜິດຊອບ, ມີໜ້າທີ່ການງານຕ້ອງຮັບຜິດຊອບ. ຊິໃຫ້ມາເຕົ້າມາໂຮມກັນເປັນເລື່ອງຍາກ. ຖ້າມີພໍ່ມີແມ່ນີ້ເໝືອນກັບວ່າມີເສົາຫຼັກ, ມີທີ່ພັກພາອາໄສວ່າ ໂອ້ ໄປຢູ່ທີ່ໃດກໍຍັງຄິດພໍ້ວ່າ ຍັງອີ່ພໍ່ເຮົາເນາະ, ຍັງຢູ່ບ້ານເຮົາເນາະ, ໄດ້ກັບໄປຢ້ຽມຢາມເພິ່ນເນາະ, ກິນເຂົ້າຊຸມກັນ, ຖາມໄຖ່ສາລະທຸກສຸກດິບ. ຖ້າບໍ່ມີພໍ່ບໍ່ມີແມ່ນີ້ກໍຈະຄິດວ່າເມືອບ້ານກໍຈັກຊິເມືອເຮັດຫຍັງ. ໝູ່ຄູ່ກໍໄປຄົນລະທິດລະທາງ, ພີ່ນ້ອງກໍມີເຮືອນມີຊານເປັນຂອງຕົນເອງ, ແລ້ວກໍຈັກຊິໄປຫາໃຜ, ຈັກຊິໄປຢ້ຽມໃຜ, ມັນບໍ່ມີເສົາຫຼັກ. ເຊິ່ງການທີ່ເຮົາມາເຕົ້າໂຮມກັນນີ້ ການມາສະແດງເຖິງຄວາມຮັກຄວາມແພງຕໍ່ຜູ້ຕາຍ, ເອີ້ນວ່າຄິດຮອດຜູ້ຕາຍ, ເສຍດາຍຜູ້ຍັງ, ເສຍດາຍທີ່ຜູ້ຍັງບໍ່ມີຄວາມສຳນຶກ, ບໍ່ມີຄວາມໃຫ້ການສຳຄັນຕໍ່ວຽກງານໂຕນີ້. ເອີ້ນວ່າຜູ້ຕາຍກໍຕາຍໄປຢ່າງໜ້າຄິດຮອດຄິດເຖິງ, ຜູ້ຍັງຢູ່ກໍໜ້າເປັນຫ່ວງ, ໜ້າເສຍດາຍ, ບໍ່ສືບທອດມູນເຊື້ອມໍລະດົກທີ່ພໍ່ອີ່ແມ່ພາເຮັດມາ, ທຳບຸນສິນກິນທານ, ຕັກບາດຢາດນ້ຳ, ໄຫວ້ພະສວດມົນ ແລະ ຕ່າງໆ. ສະນັ້ນ ສິ່ງສຳຄັນທີ່ເຮົາໄດ້ໃນວັນນີ້ກໍຄືເຮົາປະສານຄວາມຮັກຄວາມແພງ, ເຕົ້າໂຮມຍາດຕິພີ່ນ້ອງ, ທຳບຸນຮ່ວມກັນ, ກິນເຂົ້າຮ່ວມກັນ, ຖາມໄຖ່ຂ່າວຄາວຂອງກັນແລະກັນ. ປະການທີສອງກໍເປັນການທຳບຸນໃຫ້ເປັນແບບຢ່າງ ໃຫ້ລູກໃຫ້ຫຼານຂອງເຮົາໄດ້ຮູ້ໄດ້ເຫັນວ່າ ໂອ້ ເມື່ອເພິ່ນຕາຍໄປເຮັດບຸນເຮັດອັນນີ້ເນາະ, ຕ້ອງຕັ້ງກອງ, ຕ້ອງເຮັດກັນ, ຕ້ອງເຮັດພາເຂົ້າພານ້ຳ, ນິມົນພະສົງມາສູດພຸດທະມົນ, ແລ້ວກໍມີການໄຫວ້ພະຮັບສິນຟັງເທດຟັງທຳແນວນີ້. ຖ້າເຮົາບໍ່ເຮັດໄວ້ ລູກເຕົ້າກໍບໍ່ຮູ້ຈັກຊິເຮັດແນວໃດຕໍ່. ດັ່ງບູຮານເພິ່ນວ່າ ມີລູກຫຼາຍຕາຍກໍບໍ່ໄດ້ກິນເຂົ້າແຈກ, ພໍ່ແມ່ບໍ່ໄດ້ບອກ, ບໍ່ໄດ້ສອນ, ບໍ່ໄດ້ເຮັດໃຫ້ເປັນແບບຢ່າງ, ຕາຍໄປກໍຈັກຊິແຈກເຂົ້າແນວໃດກໍບໍ່ຮູ້ຈັກ, ຈັກຊິໄປຖາມໃຜ, ຊິໄປປຶກສາຜູ້ອື່ນກໍໜ້າເກງມົກເກງໃຈ, ໜ້າອາຍດ້ວຍຊ້ຳ. ໃຄແຕ່ພີ່ແຕ່ນ້ອງເຮົານີ້ ລົມກັນໄດ້, ພໍ່ແມ່ພາເຮັດ, ມີຄູບາອາຈານພາເຮັດຈັ່ງຊີ້, ມັນກໍເລີຍບໍ່ເປັນໜ້າອັບອາຍ ແລະກໍເປັນແບບຢ່າງທີ່ດີງາມໃຫ້ລູກໃຫ້ຫຼານເຮົາໄດ້ສືບຕໍ່ ແລະກໍມີປະໂຫຍດທັງທາງກົງ ແລະ ທາງອ້ອມ. ຂຶ້ນຊື່ວ່າເປັນຜູ້ເອື້ອເຟື້ອໃນພະພຸດທະສາສະໜາ. ພະສົງທີ່ເພິ່ນອອກບິນທະບາດ ຫຼື ເພິ່ນຮັບກິດນິມົນມາຈັ່ງຊີ້ ເພິ່ນເອີ້ນວ່າມາໂຜດເຮົາ. ເຮົາໄດ້ມີຈິດອະນຸເຄາະ, ມີຈິດເອື້ອເຟື້ອທີ່ຈະບຳລຸງໃຫ້ທານນີ້ ເອີ້ນວ່າເປັນທານບູຊາ, ເປັນການທານເພື່ອສັກກາລະ, ເພື່ອລຳນຶກເຖິງຄຸນຂອງພະສົງ, ລວມແລ້ວກໍຄືຄຸນຂອງພະລັດຕະນະໄຕ. ເອີ້ນວ່າສ້າງໃຈເຮົາໃຫ້ມີທີ່ຈັ້ງທີ່ເພິ່ງ. ເຖິງວ່າໜ້າທີ່ການງານຂອງເຮົາຊິເປັນແນວໃດກໍຕາມ, ບໍ່ວ່າຈະເປັນເລື່ອງການເງິນ, ເລື່ອງຄວາມຮັກ, ເລື່ອງອັນໃດກໍແລ້ວແຕ່, ຖ້າມີບັນຫາທຸກໃຈມານີ້ນະ, ຖ້າຫາກໃຈເຮົາຍັງມີພະລັດຕະນະໄຕຢູ່ນີ້, ເອີ້ນວ່າເຮົາຍັງມີເຄື່ອງຄຸ້ມກັນເດ້, ຍັງມີເຄື່ອງໃຫ້ອົບອຸ່ນໃຈວ່າ ເຮົາຍັງລະນຶກເຖິງຄຸນພະພຸດ ພະທຳ ພະສົງຢູ່. ມັນຈະຊ່ວຍບັນເທົາຄວາມຢ້ານກົວ, ຄວາມຫວາດລະແວງ, ການທີ່ເຮົາຈະຕັດສິນໃຈອັນໃດອັນໜຶ່ງໃນສັງຄົມນີ້ນະ ຫຼືວ່າໜ້າທີ່ການງານຂອງເຮົາ ມັນເປັນເລື່ອງກົດດັນ ເປັນເລື່ອງກັງວົນ ຖ້າເຮົາບໍ່ມີທີ່ເພິ່ງ ບໍ່ມີທີ່ປຶກສາ. ແຕ່ຢ່າງໜ້ອຍເຮົາມີພະລັດຕະນະໄຕນີ້ກະອຸ່ນໃຈຂຶ້ນມາ. ຢ່າງໜ້ອຍກະຄວບຄຸມທິດທາງໄປໃນທາງທີ່ຢູ່ໃນຫຼັກສີລະທຳ. ເຮົາບໍ່ເຮັດໃນເລື່ອງທີ່ໜ້າອັບອາຍ ເລື່ອງທີ່ຊົ່ວຊ້າລາມົກ. ມັນຈະມີລັກສະນະຄຸນນະທຳຈະມາເຕືອນໃຈເຮົາວ່າ ບໍ່ຄວນຈະກະທຳສິ່ງຊົ່ວສິ່ງໃດ. ຕໍ່ໃຫ້ຊີວິດຂອງເຮົາຈະປະສົບກັບເງິນມາກມາຍມະຫາສານກໍຕາມ, ແຕ່ຖ້າມັນບໍ່ຊອບດ້ວຍທຳແລ້ວ ໄດ້ມາກໍບໍ່ມີຄວາມສຸກ. ເຂົາຍັງວ່າເງິນຄຳແກ້ວຫາໄດ້ໃນທາງທີ່ບໍ່ຊອບ ແມ່ນຈະກໍ່ຖ່ານຫຸ້ມຂັງໄວ້ກໍບໍ່ຍັງ. ຫາໄດ້ທາງບໍ່ຊອບມາ ມັນເປັນເງິນຮ້ອນ ໄດ້ໄວຈ່າຍໄວ ແລະກະຈ່າຍໃນສິ່ງທີ່ບໍ່ເປັນປະໂຫຍດເສຍສ່ວນຫຼາຍ. ກໍຕໍ່ໄປກະເປັນເລື່ອງວິຕົກກັງວົນເດືອດຮ້ອນພາຍໃນໃຈອີກ. ສະນັ້ນພະພຸດທະເຈົ້າເພິ່ນຈຶ່ງສອນພວກເຮົານີ້ ໃນການໃຊ້ຊີວິດນີ້ ຕ້ອງເອົາເຕືອນໃຈຕົນເອງຫຼາຍໆດ້ວຍທຳມະ. ຕ້ອງມີຫຼັກ ມີທິດທາງ ແລະສຳຄັນຄືເຮົາຕ້ອງເປັນຜູ້ມີຄວາມເຫັນທີ່ຖືກຕ້ອງ. ຖ້າມີຄວາມເຫັນທີ່ຖືກຕ້ອງແລ້ວ ຄວາມຄິດກໍຈະຖືກຕ້ອງ. ມີຄວາມຄິດຖືກຕ້ອງ ຄຳເວົ້າກໍຈະຖືກ, ການກະທຳກໍຈະຖືກ, ປະກອບອາຊີບທີ່ຖືກ, ມີຄວາມພາກພຽນຖືກ, ມີສະຕິ, ມີສະມາທິທີ່ຖືກ. ອັນນີ້ຫຼັກຂອງອະລິຍະມັກມີອົງແປດ ເພິ່ນສະແດງໄວ້ແນວນັ້ນ. ແຕ່ຫຼັກການທາງວິຊາການທາງຢູໂຣບຕາເວັນຕົກ ເຂົາຊິບອກວ່າຄົນເຮົາສຳຄັນທີ່ຄວາມຄິດ, ຄິດແນວໃດຈະເປັນແນວນັ້ນ. ເຮົາຕ້ອງວາງແຜນຄວາມຄິດໃຫ້ດີໆ ແລະກະການໃຊ້ຊີວິດຂອງເຮົາຈຶ່ງຈະດີ. ແຕ່ທາງພຸດທະສາສະໜາຂອງເຮົາບອກວ່າ ຄວາມຄິດຍັງບໍ່ສຳຄັນເທົ່າຄວາມເຫັນ. ໃຫ້ມີຄວາມເຫັນຖືກກ່ອນ ແລະເມື່ອຄວາມເຫັນຖືກ ແລະຄວາມຄິດຈຶ່ງຈະຖືກ. ສຳຄັນທີ່ຄວາມເຫັນ ເພິ່ນຈະເອີ້ນວ່າສຳມາທິດຖິ ຄືຄວາມເຫັນຖືກ. ທີນີ້ຖ້າຈະວ່າເລື່ອງຄວາມເຫັນນີ້ ມັນກະກ່ຽວກັບຕາ ຄືຕາເຮົາເບິ່ງເຫັນ. ການທີ່ເຮົາຈະຄິດຖືກ ມັນກະວ່າເລື່ອງຄວາມຄິດ. ຄວາມຄິດກັບຄວາມເຫັນນີ້ ມັນຈຶ່ງປະສານກັນ. ແລະຄົນທີ່ຈະເຫັນຖືກ ຄົນຈະເຫັນແຈ້ງ ກະຕ້ອງຕາດີ. ພະພຸດທະເຈົ້າເພິ່ນຕັດເທດກັບພິກຂຸທັງຫຼາຍ ວ່າຄົນບາງຄົນເກີດມາໃນໂລກນີ້ ເປັນຜູ້ທີ່ມີມິດສາທິດຖິ ຄິດແຕ່ເລື່ອງຊົ່ວ, ກະທຳແຕ່ເລື່ອງຊົ່ວ, ເວົ້າແຕ່ເລື່ອງຊົ່ວ, ເປັນຄົນໂງ່ງ່າວເບົາປັນຍາ, ເຫັນຜິດເປັນຖືກ, ເຫັນຖືກເປັນຜິດ, ໃຊ້ຊີວິດດ້ວຍຄວາມປະໝາດ, ຂາດຄວາມຮູ້, ຂາດຄວາມສາມາດ, ເພິ່ງພາຕົນເອງອັນໃດກໍບໍ່ໄດ້, ມີຊີວິດທີ່ອຶດຢາກປາກໝອງ, ເປັນຄົນຂັດສົນຈົນໃຈ, ຫາທີ່ເພິ່ງບໍ່ໄດ້. ບຸກຄົນເຊັ່ນນີ້ເອີ້ນວ່າເປັນຄົນຕາບອດກຳໜຶ່ງ. ແລະກ່າວອີກວ່າ ບຸກຄົນທີ່ຕາບອດສອງກ້ຳເປັນແນວໃດ? ນອກຈາກເຂົາເປັນຄົນທຸກຈົນເຂັນໃຈ, ຫາທີ່ເພິ່ງບໍ່ໄດ້, ບໍ່ມີຄວາມຮູ້, ບໍ່ມີຄວາມສາມາດ, ບໍ່ມີການພັດທະນາຕົວ, ນອກຈາກນັ້ນກໍໃຊ້ຊີວິດຢູ່ກັບຄວາມຊົ່ວຊ້າລາມົກ. ແລ້ວເຂົາຍັງບໍ່ໄດ້ຄຳນຶງເຖິງຄຸນຄ່າຂອງຊີວິດທີ່ເລິກເຊິ່ງຂຶ້ນໄປອີກ, ບໍ່ມີພະລັດຕະນະໄຕ, ບໍ່ມີສີລະທຳປະຈຳໃຈ. ເຂົາບໍ່ຄິດໃຝ່ທີ່ຈະທຳບຸນສຸນທານ, ປະຕິເສດວ່ານະລົກບໍ່ມີ, ສະຫວັນບໍ່ມີ, ຊາດນີ້ຊາດໜ້າບໍ່ມີ. ເຂົາຈະໃຊ້ຊີວິດໃນທ່າມກາງຄວາມມືດຄວາມບອດ, ປ່ອຍຊີວິດໄປຕາມຍະຖາກຳ, ແລ້ວແຕ່ໂຊກຊະຕາຊິພາໄປ. ເຂົາບໍ່ມີຄວາມເຄົາລົບ, ບໍ່ນັບຖືຕໍ່ບິດາມານດາ, ບໍ່ເຄົາລົບຕໍ່ຜູ້ຫຼັກຜູ້ໃຫຍ່, ຜູ້ເຖົ້າຜູ້ແກ່, ຜູ້ຊົງຄຸນນະວຸດທິ. ໝາຍຄວາມວ່າ ການໃຊ້ຊີວິດທາງໂລກນັ້ນ ຫາເງິນຫາຄຳກໍບໍ່ເປັນ, ວິຊາຄວາມຮູ້ກໍບໍ່ມີ, ເປັນຄົນໂງ່ງ່າວເບົາປັນຍາ, ພ້ອມກັບມີຄວາມຄິດຊົ່ວຊ້າຢູ່ຕະຫຼອດ, ປະພຶດຕົນເລວຊາມ. ອັນນີ້ເອີ້ນວ່າຕາບອດກຳໜຶ່ງ. ສ່ວນບໍ່ມີສີລະທຳປະຈຳໃຈ, ບໍ່ພັດທະນາບຸນກຸສົນ, ບໍ່ພັດທະນາແນວຄິດຈິດໃຈໃຫ້ເອິບອີ່ມດ້ວຍຄວາມສຸກຢູ່ໃນຂອບຂອງສີລະທຳ, ເອີ້ນວ່າຕາບອດອີກກຳໜຶ່ງ, ລວມກັນແລ້ວກໍເປັນຕາບອດສອງກຳ. ສະນັ້ນເຮົາມາຄຳນຶງເຖິງຈຸດນີ້ວ່າ ໂອ້ ເຮົາມີພໍ່ມີແມ່ລ້ຽງດູປູເສື້ອຈົນໃຫຍ່, ບອກສອນເຮົາຮູ້ຈັກກິນຮູ້ຈັກທານ, ຮູ້ບາບບຸນຄຸນໂທດ, ປະໂຫຍດບໍ່ແມ່ນປະໂຫຍດ, ອັນນີ້ຖືວ່າເຮົາໂຊກດີສອງຊັ້ນເດ້. ເຮົາເປັນຜູ້ໂຊກດີແລ້ວ. ສະນັ້ນ ການທີ່ເຮົາຈະມາລຳນຶກຄິດເຖິງບຸນຄຸນຂອງພໍ່ແມ່ ຫຼື ຍາດຕິພີ່ນ້ອງຜູ້ມີອຸປະກາລະ ແລະ ທຳບຸນຕອບແທນນັ້ນ ຈຶ່ງຊື່ວ່າເຮົາກໍໄປໃນທິດທາງທີ່ດີ ຈັດວ່າເປັນບັນດິດໄດ້ ເປັນຄົນຮູ້ຜູ້ດີລະດັບໜຶ່ງ. ດັ່ງທີ່ພາສິດອາດຕະມາຍົກໄວ້ໃນເບື້ອງຕົ້ນນັ້ນວ່າ ນິມິດຕັງ ສາທຸຮູປານັງ ກະຕັນຍູກະຕະເວທິຕາ. ການກະຕັນຍູກະຕະເວທີຕໍ່ຜູ້ທີ່ມີຄຸນງາມຄວາມດີມາກ່ອນນັ້ນ ເປັນນິມິດໝາຍຂອງຄົນດີ. ສະນັ້ນ ເຮົາເປັນຜູ້ໂຊກດີແລ້ວທີ່ວ່າ ພໍ່ແມ່ພາສ້າງພາສາ ສົ່ງເສີມໃຫ້ຮ່ຳຮຽນສິລະປະວິທະຍາ ມີຄວາມຮູ້ ມີຄວາມສາມາດລ້ຽງຕົນໄດ້ ລ້ຽງຄອບຄົວໄດ້ ກໍຖືວ່າມີອຸປະກາລະ. ແຕ່ໃນທີ່ນີ້ບໍ່ໄດ້ໝາຍຄວາມວ່າຄົນບໍ່ມີພໍ່ ຄົນບໍ່ມີແມ່ນັ້ນເປັນຄົນບໍ່ດີ ເປັນຄົນເຮງຊວຍ. ພຽງແຕ່ວ່າເຮົາຈະໄດ້ເພິ່ງກຳລັງຂອງເຮົາຫຼາຍຂຶ້ນ. ສະນັ້ນ ຜູ້ໃດທີ່ພໍ່ແມ່ຕາຍເສຍແຕ່ຍັງນ້ອຍ ແລະ ຍັງເຂັ້ມແຂງຢູ່ໄດ້ ໂດຍສະເພາະເຂັ້ມແຂງທາງຈະລິຍະທຳວ່າ ເຮົາຈະບໍ່ເຮັດຊົ່ວເພື່ອລ້ຽງຊີບ. ອັນນີ້ເອີ້ນວ່າຍິ່ງເປັນຄົນເຂັ້ມແຂງ ແລະ ກະຍິ່ງໜ້າເຫຼື້ອມໃສ. ນັ້ນ ຜູ້ໃດທີ່ຂາດພໍ່ຂາດແມ່ແລ້ວຍັງຢືນຢັດຢູ່ໄດ້ ພັດທະນາຕົນເອງໄດ້ ເຂັ້ມແຂງຂຶ້ນມາໄດ້ນີ້ ໜ້າສັນລະເສີນ. ແຕ່ວ່າສ່ວນຫຼາຍຈະມີໜ້ອຍ. ແລະ ເຮົາເປັນຜູ້ໂຊກດີແລ້ວໂຊກດີອີກ ທີ່ພໍ່ແມ່ກໍບໍ່ໄດ້ຕາຍເສຍ ແລະ ບໍ່ໄດ້ປ່ອຍປະເຮົາໃຫ້ເປັນອື່ນ, ບໍ່ໄດ້ຖິ້ມລູກ ບໍ່ໄດ້ຖິ້ມເຕົ້າ ບໍ່ໄດ້ຂາຍ, ແຕ່ວ່າຍັງຟູມຟັກ ລູກຈະຫຼາຍຄົນປານໃດກໍຕາມ ຮັກແພງ ລ່ຳລ້ຽງດູສະເໝີ ພຽງພ້ອມພ້ຳກັນ. ເອີ້ນວ່າບໍ່ໃຫ້ລື່ນໜ້າລື່ນຕາ ບໍ່ຊັງຄົນນັ້ນ ບໍ່ຮັກຄົນນີ້ຫຼາຍ ຄືຮັກເທົ່າທຽມກັນ. ຊ່ວຍເຫຼືອສົ່ງເສີມເທົ່າທຽມກັນ ແລະກະຈົນມາຮອດທຸກມື້ນີ້ ລູກເຕົ້າເຫຼົ່າຫຼານກໍຖືວ່າເພິ່ງພາຕົນເອງໄດ້ ມີຄອບມີຄົວ ມີໜ້າທີ່ການງານ. ເຖິງເວລາອັນເໝາະສົມ ເຮົາກໍເລີຍມາຕອບບຸນແທນຄຸນ ດ້ວຍການເຮັດບຸນກຸສົນຕັ້ງກອງມະຫາອັດຖະ ສ້າງຕົ້ນກາລະພຶກ ຖວາຍພັດຕາຫານເຂົ້າແຈກເພື່ອອຸທິດໃຫ້ ກໍຖືວ່າຖືກຕ້ອງຕາມຕຳຕິປະເພນີທີ່ມີມາແຕ່ບູຮານະການ. ກໍຂໍຊົມຊື່ນ ແລະ ອະນຸໂມທະນານຳທຸກພາກສ່ວນ ນຳທຸກຜູ້ທຸກຄົນທີ່ໄດ້ອຸດສາຫະເສຍສະຫຼະເວລ່ຳເວລາ ວັດຖຸປັດໄຈ ເຫື່ອແຮງສະຕິປັນຍາ ເພື່ອເຮັດກິດຈະກຳນີ້ສຳເລັດລຸລ່ວງໄປດ້ວຍດີ. ກໍຂໍພະລາບຸນກຸສົນທີ່ພວກເຮົາໄດ້ຮ່ວມກັນສ້າງມາຕັ້ງແຕ່ຕົ້ນຈົນອະວະສານ ເປັນເຕຊະພະລະວະປັດໄຈຄ້ຳຊູຍູ້ໜູນໄປເຖິງດວງວິນຍານຂອງຜູ້ລ່ວງລັບທີ່ໄດ້ກ່າວນາມມາແລ້ວນັ້ນ ຂໍຈົ່ງຮັບຮູ້ໃນການກະທຳບຸນກຸສົນອັນນີ້. ຫາກການຈຳເປັນບໍ່ຮູ້ບໍ່ຊາບ ກໍຂໍເຊື້ອເຊີນລຸກຂະເທວະດາ, ອາກາສະເທວະດາ, ພູມະເທວະດາ ແລະ ເທວະດາທັງຫຼາຍຜູ້ມີທິບພະອຳນາດ, ມີທິບພະຈັກສຸ, ມີເສດຕາປະລິຍາຍານ ຈົ່ງນຳຂ່າວການກຸສົນອັນນີ້ໄປບອກໃຫ້ແກ່ດວງວິນຍານຂອງທ່ານທັງຫຼາຍເຫຼົ່ານັ້ນໃຫ້ຮັບຮູ້. ຖ້າຫາກວ່າຕົກທຸກຢູ່ ຂໍໃຫ້ພົ້ນຈາກທຸກ. ຖ້າຫາກວ່າເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການຈະມາເບື້ອງໜ້າ. ແລະກໍຂໍອຳນວຍອວຍໄຊໃຫ້ພອນແກ່ທ່ານທັງຫຼາຍ ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ຜູ້ຢູ່ຂໍໃຫ້ມີໄຊ, ຜູ້ໄປຂໍໃຫ້ມີໂຊກ, ຫາຍທຸກຫາຍໂສກ, ຫາຍໂລກຫາຍໄພ, ຫາຍຂໍ້ຫາຍເຂັນ, ຫາຍກຳຫາຍເວນ, ນັບແຕ່ນີ້ໄປໜ້າ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ເໝິດສູ່ຜູ້ສູ່ຄົນເທີ້ນ.